ສູນເລືອດແຫ່ງຊາດ ອົງການກາແດງ ສາທາລະນະລັດເກົາຫຼີ ໄດ້ມອບລົດ ແລະ ອຸປະກອນຮັບບໍລິຈາກເລືອດ ໃຫ້ກັບອົງການກາແດງແຫ່ງຊາດລາວ ເພື່ອສ້າງຄວາມເຂັ້ມແຂງແກ່ວຽກງານປຸກລະດົມບໍລິຈາກເລືອດ ແລະ ຕອບສະໜອງເລືອດທີ່ປອດໄພຢູ່ໃນ ສປປ ລາວ. ພິທີມອບຮັບໄດ້ຈັດຂຶ້ນໃນມື້ວັນທີ 16 ທັນວາ ປີ 2025 ທີ່ອົງການກາແດງແຫ່ງຊາດລາວ, ເຊິ່ງການມອບຮັບໃນຄັ້ງນີ້ ແມ່ນດຳເນີນການພາຍໃຕ້ໂຄງການເພີ່ມຂີດຄວາມສາມາດໃນການຮັບບໍລິຈາກເລືອດໃຫ້ແກ່ສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ, ເຊິ່ງມີໄລຍະເວລາຈັດຕັ້ງປະຕິບັດໂຄງການເລີ່ມແຕ່ເດືອນພຶດສະພາ ປີ 2025 ຫາເດືອນເມສາ ປີ 2026 ແລະ ສະແດງໃຫ້ເຫັນເຖິງການຮ່ວມມືກັນຢ່າງຕໍ່ເນື່ອງ ລະຫວ່າງອົງການຈັດຕັ້ງທັງສອງຝ່າຍ, ໂດຍມີເປົ້າໝາຍເພື່ອສ້າງຄວາມເຂັ້ມແຂງໃຫ້ແກ່ວຽກງານປຸກລະດົມຂົນຂວາຍບໍລິຈາກເລືອດເຄື່ອນທີ່ ແລະ ຮັບປະກັນການສະໜອງເລືອດທີ່ປອດໄພ, ພຽງພໍ ແລະ ທັນເວລາ. ອຸປະກອນດັ່ງກ່າວປະກອບມີລົດຕູ້ອອກຮັບບໍລິຈາກເລືອດເຄື່ອນທີ່ ຍີ່ຫໍ້ຮຸນໄດໂຊລາຕີ ທີ່ມີອຸປະກອນຄົບຊຸດໜຶ່ງຄັນ, ຕຽງສຳລັບຮັບບໍລິຈາກເລືອດຈຳນວນ 40 ໜ່ວຍ ແລະ ຊິງຊັງຖົງເລືອດສີ່ໜ່ວຍ, ລວມມູນຄ່າເປັນ 104,287 ໂດລາສະຫະລັດ, ເຊິ່ງຈະຊ່ວຍສະໜັບສະໜູນສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງ ໃນການຂະຫຍາຍການບໍລິການຮັບບໍລິຈາກເລືອດໃນຂອບເຂດທົ່ວປະເທດ. ໃນໂອກາດດັ່ງກ່າວ, ດຣ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໄດ້ກ່າວເນັ້ນໃຫ້ເຫັນເຖິງຄວາມສຳຄັນຂອງການສະໜັບສະໜູນໃນຄັ້ງນີ້ ໃນການສ້າງຄວາມເຂັ້ມແຂງໃຫ້ແກ່ການເຄື່ອນໄຫວວຽກງານເລືອດ, ພາຫະນະ ແລະ ອຸປະກອນທີ່ໄດ້ຮັບໃໝ່ນີ້ ຈະຊ່ວຍເພີ່ມຂີດຄວາມສາມາດຂອງສະຖາບັນເລືອດແຫ່ງຊາດ ໃນການອອກຮັບບໍລິຈາກເລືອດເຄື່ອນທີ່ໄດ້ຢ່າງມີປະສິດທິພາບຫຼາຍຂຶ້ນ, ເຂົ້າເຖິງຊຸມຊົນໃນວົງກວ້າງຂຶ້ນກວ່າເກົ່າ, ປັບປຸງປະສົບການຂອງຜູ້ບໍລິຈາກເລືອດ ແລະ ຮັບປະກັນການສະໜອງເລືອດທີ່ປອດໄພ, ພຽງພໍ ແລະ ທັນເວລາໃຫ້ແກ່ຄົນເຈັບ ຜູ້ທີ່ຕ້ອງການໃຊ້ເລືອດພາຍໃນຂອບເຂດທົ່ວປະເທດ. ດຣ ວອນ ໂຊຍອງ ຫົວໜ້າສູນເລືອດແຫ່ງຊາດ ອົງການກາແດງສາທາລະນະລັດເກົາຫຼີ ໄດ້ຢືນຢັນເຖິງຄວາມມຸ່ງໝັ້ນຂອງສູນເລືອດແຫ່ງຊາດ ອົງການກາແດງເກົາຫຼີ ຕໍ່ການຮ່ວມມືກັນລະຫວ່າງອົງການຈັດຕັ້ງທັງສອງຝ່າຍ, ກໍຄືຮ່ວມກັບອົງການກາແດງແຫ່ງຊາດລາວ ໄດ້ເນັ້ນໃຫ້ເຫັນເຖິງການຮ່ວມມືທາງດ້ານວິຊາການຢ່າງຕໍ່ເນື່ອງ, ການແລກປ່ຽນບົດຮຽນທາງດ້ານວິຊາສະເພາະ, ການຝຶກອົບຮົມຖືກເປົ້າໝາຍ ແລະ ການສະໜັບສະໜູນດ້ານການສ້າງຂີດຄວາມສາມາດທີ່ມີຄວາມຍືນຍົງ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ວຽກງານປຸກລະດົມຂົນຂວາຍບໍລິຈາກເລືອດ ແລະ ສະໜອງເລືອດປອດໄພ ໃຫ້ນັບມື້ນັບມີຄວາມເຂັ້ມແຂງຫຼາຍຂຶ້ນ.